ສະບາຍດີທຸກຄົນ. ເຫັນອາວົງຢູ່ໃນສະຖານທີ່ນີ້ ບໍ່ຕ້ອງແປກໃຈເນາະ ເພາະວ່າຊິໄປເບິ່ງນາເນາະ ແຕ່ວ່າມາຮອດອັນນາຂົວນີ້ແລ້ວ ບັງເອີນເຫັນອັນນານ້ຳມັນຂຶ້ນຫຼາຍເນາະ ຢາກເກັບພາບງາມໆແບບນີ້ຫັ້ນນະ ໃຫ້ທຸກຄົນເບິ່ງເນາະ ວ່ານ້ຳຊານເຮົາດຽວນີ້ນ້ຳມັນຂຶ້ນຫຼາຍສ່ຳໃດ. ທາງຫຼັງເຮົາ ທາງຫຼັງອາວົງນີ້ກໍຈະແມ່ນແມ່ນ້ຳຊານເນາະ ສາຍແມ່ນ້ຳຊານ. ຕອນນີ້ ໂອ້ ນ້ຳມັນຂຶ້ນຫຼາຍເຕີບຕອນນີ້ນະ ຊິເຕັມຝັ່ງເລີຍ. ຕອນນີ້ນີ້ເອົາເຄື່ອງວ່າຊິໄປເບິ່ງນາເນາະ ເນື່ອງຈາກວ່າບໍ່ໄດ້ໄປເບິ່ງເຂົ້ານາດົນແລ້ວ. ເບິ່ງ ເບິ່ງ ເບິ່ງນ້ຳຊານນີ້ ນ້ຳມັນຂຶ້ນຫຼາຍ ໃນບັນຍາກາດຍາມແລງ. ຝົນຕົກແຮງຂະໜາດເລີຍທຸກຄົນ ແຕ່ວ່າອາວົງກໍຍັງຖ່າຍ ຢາກເກັບພາບງາມໆ ພາບ ໂອ້ ມັນງາມ ງາມອີ່ຫຼີ. ເຈົ້າຫວາ ສະບາຍເດີ ຊິໄປນາເນາະ ນາບໍ່ເຮັດລອງເມື່ອຍ ເຮັດລອງໂຄ ເອົາສົກເລີກ ຂອບໃຈ. ລິກະມະໄທວານເຮົາຈິຢອດຊື້ເອົາ. ເອົາ ທຸກຄົນ ຝົນຕົກແຮງຂະໜາດ ດຽວຈະຖ່າຍກ້ອງຫຼັງໃຫ້ເບິ່ງເນາະ ຖ່າຍແຮງອີ່ຫຼີ. ໂອ້ຍ ທຸກຄົນ ກຳລັງຊິກັບແລ້ວ ມາເບິ່ງເຂົ້ານາເນາະ ມັນກໍງາມ ງາມເຕີບເນາະ ງາມສົມຄວນ ແຕ່ວ່າມັນເປັນທາງຄັນ ໄປເຮັດ ແຕ່ວ່າບໍ່ໄດ້ຖ່າຍເນາະ. ດຽວນີ້ມັນກໍເວລາປະມານຢູ່ 6 ໂມງຍັງ ກຳລັງຊິກັບແລ້ວ ກັບ ຊິວໆໆໆ ເມື່ອຍ. ຝົນຕົກໜັກສຸດເລີຍ ເມື່ອກີ້ວ່າຊິຖ່າຍຄລິບ ບໍ່ໄດ້ຖ່າຍເລີຍ ມີແຕ່ເຮັດວຽກແລ້ວ ພໍດີຝົນເຊົາໜ້ອຍໜຶ່ງເນາະ ດຽວນີ້ມັນກໍຍັງຝອຍຢູ່. ເຂົ້ານາມັນກຳລັງງາມຕອນນີ້ນະ. ກຳລັງຂຽວຢູ່ ແຕ່ວ່າຄັນຍັງບໍ່ແລ້ວ ມັນຈະຫົກແບບນີ້ໜ້ອຍໜຶ່ງເນາະ. ໂອ້ ທຳມະຊາດງາມອີ່ຫຼີທຸກຄົນ ໝອກເມກອັນເດີ ເບິ່ງແມ ບັງໝົດພູຫາ ແຕ່ວ່າມັນງາມເນາະ. ນີ້ຈະເປັນພາບ ໂອ້ ພາບທີ່ວ່າຫາຍາກສົມຄວນນີ້ນະ ງາມຫຼາຍ ງາມອີ່ຫຼີອີ່ເຫຼືອ ມັນສຸດສາຍຕາພຸ້ນແລ້ວນີ້ນະ. ໂອ້ ເປັນພາບທີ່ວ່າປານວ່າວາດແຕ້ມເລີຍນີ້ນະ. ເປັນພາບທີ່ວ່າປານວ່າແຕ້ມເລີຍແຫຼະ. ຕອນນີ້ເຮົາກໍກຳລັງຊິກັບແລ້ວ ມັນຄ່ຳແລ້ວ 6 ໂມງຫຍັງແລ້ວ. ຈ່ອຍຂະໜາດເລີຍຊ່ວງນີ້ນະ ນອນເດິກຫຼາຍເນາະ ຕັດຄລິບ ຕັດຄລິບປະມານບາງມື້ກໍຮອດ 1 ໂມງ 2 ໂມງ 3 ໂມງກໍຍັງມີທຸກຄົນ ໂຊມລົງຫຼາຍ. ຝົນຕົກຫາກະເຊົາເມື່ອກີ້ນີ້ເນາະ ຕອນມາເມື່ອກີ້ ຕອນຖ່າຍຢູ່ຂົວເມື່ອກີ້ຫັ້ນນະ ວ່າຊິຖ່າຍຕາມທາງຫັ້ນ ຝົນຟ້າຕົກແຮງໆ ບໍ່ໄດ້ຖ່າຍເລີຍ ໄດ້ເອົາມ້ຽນ ເກັບມ້ຽນໂທລະສັບຫັ້ນນະ ຢ້ານມັນຝົນຖືກເນາະ. ມາຮອດນາເມື່ອກີ້ຈຶ່ງເຮັດແລ້ວແລ້ວ ເຮັດວຽກແລ້ວແລ້ວເມື່ອກີ້ ຝົນຈຶ່ງເຊົາ ຢຸດເຊົາ ແບບຝົນຟ້າບໍ່ເປັນໃຈຈັກໜ້ອຍເລີຍເມື່ອກີ້ຫັ້ນນະ. ມາຮອດນີ້ ມາຮອດນີ້ເຮັດວຽກຈົນຮອດ 6 ໂມງ 6 ໂມງຫຍັງແລ້ວ ຝົນຈຶ່ງເຊົາຕົກເມື່ອກີ້ຫັ້ນນະທຸກຄົນເອີຍ ໂຄດເລີຍ. ຊັ້ນລະກະຊິໄດ້ພາບງາມໆເນາະນະ ດຽວຈະຄ່ອຍໆຖ່າຍເວລາກັບເນາະ. ຈຸດຊົມວິວ ແມ່ນບໍ່? ອັນນີ້ເປັນບ່ອນທີ່ວ່ານ້ຳມັນໄຫຼແຮງເນາະ ພັດໄປໝົດເລີຍເຂົ້ານີ້ນະ ບໍ່ມີຮອດເຂົ້າເລີຍ ເຂົ້າດຳແລ້ວນ້ຳ ມັນຈະມີເປັນຊ່ວງເນາະ ເວລາທີ່ວ່າມັນມີນ້ຳ ເວລາທີ່ວ່າມັນບໍ່ມີນ້ຳ ໂອ້ ແຫ້ງແລ້ງເລີຍ. ປີນີ້ຖືວ່າດີ ນ້ຳຫຼາຍ. ໂອ້ ມົດຫຼາຍແທ້ວ່າເມື່ອກີ້ນະ ກັດບັກຫຼາຍໆພຸ້ນ. ວ້າວ ມົດ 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 ມັນເຮັດກົວ. ເກັບໄດ້ດອກອັນນີ້ດອກໜຶ່ງເນາະ ດອກອັນນະ. ໂອ້ ກົບ ສຽງກົບສຽງຂຽດຕັ້ງຄັກອີ່ຫຼີເນາະ ແບບໃຜເຄີຍຢູ່ອັນນະ ເຂດທົ່ງນອກທົ່ງນາເດີ ໄດ້ຍິນສຽງກົບສຽງຂຽດ ໄປຢູ່ໃນເມືອງຄິດຮອດອີ່ຫຼີທຸກຄົນ. ໄດ້ຍິນສຽງກົບສຽງຂຽດ ໄປຢູ່ແຖວໜອງອັນເດີ ໄດ້ຍິນສຽງກົບ ໂອ້ຍ ຄິດຮອດເຖິງ ຄິດຮອດພໍ່ ຄິດຮອດແມ່ ຄິດຮອດບັນຍາກາດ ພາບບັນຍາກາດທີ່ຢູ່ໃນບ້ານເຮົາເນາະ. ບ້ານຕ່າງແຂວງເປັນອັນຫຼັກເປັນຕົ້ນກໍແມ່ນຄົນຕ່າງແຂວງຫັ້ນແຫຼະເນາະ ໄປຮຽນໃນເມືອງ. ຕອນສະໄໝອາວົງໄປຮຽນຄືກັນເນາະ ໄປຮຽນຕໍ່ວິຊາອາຊີບຫັ້ນນະ ຍາມພັກຮຽນຫັ້ນນະ ຫຼືວ່າວັນເສົາວັນທິດຫັ້ນນະ ພາກັນໄປຊອກເກັບຜັກຫັກໜໍ່ເດີ ຕາມທົ່ງໄຮ່ທົ່ງນາອັນເດີ ໄປແລ້ວ ໂອ້ຍ ໄດ້ຍິນສຽງແບບນີ້ນີ້ ໄຫ້ເລີຍ ຄິດຮອດພໍ່ແມ່. ເຈີອັນນະ ນ້ອງເນາະ ເຂົ້າໄປໃສ່ເບັດ ຊິໃຫ້ທຸກຄົນເບິ່ງເນາະວ່າ ການຫາປູຫາປາຢູ່ທົ່ງນາດຽວນີ້ເປັນແນວໃດ. ກຳລັງຍ່າງໄປ ເອີ້ນບໍ່ໃຫ້ເຂົ້າໄປເດ້ຫັ້ນນະ. ນີ້ມາເຈີນ້ອງໆເນາະ ເຂົ້າໄປຊອກປູຊອກປາຕາມທົ່ງໄຮ່ທົ່ງນານີ້ແຫຼະ. ສະບາຍດີ. ສະບາຍດີ. ໄປໃສ? ໄປໃສ່ມອງ. ໄປໃສ່ມອງ. ມີຈະໃສ່ມອງລ່ອງເມືອ? ໃສ່ມອງດອນໄຮ. ໂອ້ ທຸກຄົນ ດຽວນ້ອງເຂົາຊິໄປໃສ່ມອງເນາະ ຊິຕາມເຂົາໄປເບິ່ງ. ໄປເຈີນ້ອງເຂົາກຳລັງຊິໄປໃສ່ເບັດໃສ່ມອງຫັ້ນແຫຼະ. ດຽວຊິໃຫ້ທຸກຄົນໄປເບິ່ງພາບການໃສ່ເບັດໃສ່ມອງຢູ່ທົ່ງນານີ້ເນາະ. ອັນນະ ຊື່ຫຍັງ? ຊື່ບຸນຕອບ. ຊື່ບຸນຕອບ. ໂອ້ ຊື່ບຸນຕອບ ເພິ່ນກຳລັງໄປໃສ່ມອງເນາະ. ມັນຊິວ່າຈະໄປໃສ່ມອງຫັ້ນນະ ແຖວນີ້ຫັ້ນຫວາ. ໂອ້ ກໍອາກາເອົາເນາະ ເວົ້າເປັນພາສາກຳມຸແດ່ເນາະ. ອໍ ເປົ້າ ຕົວງົວກັດໝົດນີ້ນະ. ຊື່ຫຍັງນີ້ນະ? ລືມລະ. ຊື່ບຸນຕອບ. ຊື່ບຸນຕອບເນາະ. ຍັງຮຽນຢູ່ຫຼືວ່າຈົບແລ້ວ? ຮຽນຢູ່ຫຼືວ່າຈົບແລ້ວ? ຍັງຮຽນ. ຮຽນຫ້ອງໃດລະ? ມ.7 ປີນີ້. ໂອ້ ເກັ່ງໆໆໆ ເອົາ ສູ້ໆ. ດຽວຊິໃຫ້ທຸກຄົນເບິ່ງນຳກັນວ່າໃສ່ມອງເຂົາຈະໃສ່ແນວໃດ. ຕອນນີ້ເຂົາກໍກຳລັງລົງລະ ເອົາມອງມາໃສ່. ໃສ່ທັງໝົດຈັກຕອນຫັ້ນນະ? ຕອນດຽວ. ຕອນດຽວໜຶ່ງ. ປາ ມີປານ້ອຍ. ອໍ ປານ້ອຍຫວາ ປາໃຫຍ່ຫວາ? ປານ້ອຍປາໃຫຍ່. ປິງນຳຫວາ ປິງແຍ່ຫວາ? ແທ້ກໍມາໜອງກະລະຫວາ. ໂອ້ ນ້ຳມັນເລິກສົມຄວນນີ້ນະ ພຽງເອິກພຸ້ນແຫຼະ. ໃສ່ກໍຊິປ່ອຍ. ໂອ້ ແບັດຍັງແຕ່ 5 ເປີເຊັນໜຶ່ງທຸກຄົນ. ຊິທັນຈົບບໍ່ນີ້ນະ? ມື້ວານນ້ອງເພິ່ນກໍວ່າເພິ່ນມາໃສ່ຢູ່ນີ້ ໃສ່ມອງຫັ້ນນະ ໃສ່ແຕ່ຕອນດຽວໜຶ່ງ ພໍໄດ້ກິນຢູ່ ໄດ້ຫົກເຈັດໂຕຫັ້ນແຫຼະ. ເຂົາວ່າມີແຕ່ປາດຸກທຸກຄົນ. ໂອ້ ບໍ່ໜ້າເຊື່ອເລີຍວ່າໜອງນີ້ຈະມີປາດຸກ. ອ້ອມແອ້ມນີ້ກໍຈະແມ່ນທົ່ງນາບ່ອນທີ່ວ່າເຮົາໄດ້ຖ່າຍໃຫ້ທຸກຄົນເບິ່ງເມື່ອກີ້ຫັ້ນແຫຼະ. ໂອ້ ທຸກຄົນຢ່າວ່າກັນເດີ ແບັດໃກ້ຊິໝົດແລ້ວ ຍັງແຕ່ 5 ເປີເຊັນໜຶ່ງ. ຖ້າເບິ່ງນ້ອງ ຖ້າວ່ານ້ອງເຂົາໃສ່ມອງແລ້ວລະເນາະ ຈຶ່ງຊິກັບເມືອ ຍ່າງເມືອພ້ອມກັນເລີຍຫັ້ນ. ຕອນນີ້ລາວກໍກຳລັງຊິແລ້ວແລ້ວ ມອງມັນອາດຈະຫຍຸ້ງໜ້ອຍໜຶ່ງ. ໂອ້ ແບັດຍັງແຕ່ 5 ເປີເຊັນ ຊິລອດຢູ່ບໍ່? ຖ້າວ່າບໍ່ທັນປິດຄລິບກໍຂໍໂທດຂໍອະໄພເດີ ເພາະວ່າບໍ່ຮູ້ວ່າຊິເປັນແບບນີ້ເນາະ. ທຸກຄົນ ຕອນນີ້ນ້ອງໆເພິ່ນກໍໄດ້ໃສ່ມອງສຳເລັດແລ້ວເນາະ ແລ້ວແລ້ວ ເພາະວ່າເຂົາໃສ່ແຕ່ຕອນດຽວໜຶ່ງ. ນີ້ຕອນນີ້ກຳລັງກັບ ເພາະວ່າແບັດມັນໃກ້ຊິໝົດແລ້ວ. ມານີ້ໄດ້ໄໝ? ຕອນນີ້ກຳລັງພາກັນຍ່າງເມືອເນາະ ເພາະວ່າແບັດເອົາມັນໃກ້ຊິໝົດແລ້ວ ຍັງແຕ່ 3 ເປີເຊັນໜຶ່ງດຽວນີ້ນະ. ຈະໄດ້ປິດຄລິບລົງເທົ່ານີ້ແຫຼະ. ຈັ່ງໃດກໍຢ່າ ນີ້ກະນ້ອງເນາະ ໄປເຈີເພິ່ນເມື່ອກີ້ ເພິ່ນໄປໃສ່ມອງຫັ້ນແຫຼະເນາະ ໄປໃສ່ແຕ່ລະເທື່ອ. ມື້ວານກໍໄປໃສ່ບໍ່? ໄດ້ຈັກໂຕມື້ວານ? ໄດ້ປະມານເຈັດແປດໂຕ. ໂອ້ ເຈັດແປດໂຕ. ຕອນນີ້ເຮົາກໍຊິກັບແລ້ວເນາະ. ຈັ່ງໃດກໍຝາກແດ່ເດີ ຊ່ອງ ຊື່ຊ່ອງອາວົງ ເວັ້ນວັກ TT ເນາະ. ປ່ຽນຈາກອາວົງຕົງໆ ປ່ຽນຈາກຕົງໆ ໃຫ້ມັນເປັນ TT ເນາະ. ເອົາ ນ້ອງ ຝາກຊ່ອງໃຫ້ອ້າຍແດ່. ຝາກຕິດຕາມຊ່ອງອ້າຍອາວົງແດ່ເດີ. ກົດຊັບ ກົດ Subscribe ແລະ ກົດຕິດຕາມແດ່ເດີ. ໂອເຄ ໂດຍ ເອົາ ກັບກ່ອນ ບາຍບາຍ.